ສະບາຍດີເດີ ສະບາຍດີ FC ທັງຫຼາຍເດີ FC ຂອງຊ່ອງສະບາຍເລີະ Channel ເນາະ. ມື້ນີ້ກໍຄືເກົ່າເນາະ ຢູ່ປູຢູ່ປາ ຫາປູຫາປາຢູ່ນ້ຳຂອງນີ້ແຫຼະ. ມື້ນີ້ມາຄົນດຽວເດີ ມາຢາມມອງຄົນດຽວ ເພາະວ່າທີມງານຕິດພາລະກິດເນາະ. ປົກກະຕິກໍມານຳກັນສາມສີ່ຄົນຫັ້ນແຫຼະ ແຕ່ເຂົາເຈົ້າຕິດພາລະກິດກໍເລີຍມາຄົນດຽວ ມາຢາມມອງ. ໃສ່ໄວ້ຕັ້ງແຕ່ຕອນແລງມື້ວານນີ້ ຍັງບໍ່ໄດ້ມາຢາມເທື່ອເນາະ ແຕ່ນ້ຳຄ່ອນຂ້າງທີ່ຈະແຫ້ງໜ້ອຍໜຶ່ງ ນ້ຳແຫ້ງໜ້ອຍໜຶ່ງ ກໍຊິມາຢາມເບິ່ງວ່າຊິຖືກບໍ່. ກໍຄືເກົ່າເນາະ ອຸປະກອນ ຢາງລົດ ຢາງລົດ ກອງລົດນີ້ແຫຼະ ເປັນຕົວຊ່ວຍ ເປັນເສື້ອຊູຊີບ ເປັນຕົວຊ່ວຍໃຫ້ເຮົາເນາະ ເປັນອຸປະກອນການທຳມາຫາກິນຂອງເຮົາ. ບໍ່ມີເຮືອ ເຮົາກໍຈຳເປັນເອົາກອງລົດນີ້ແຫຼະມາລອຍເອົາ. ມື້ນີ້ມີສອງດ່າງເນາະ ມອງ ກໍຄືມອງທຳອິດກໍ 3 ເຊັນຫັ້ນແຫຼະ ມອງ 3 ເຊັນ ກັບມອງ 6 ເຊັນ ເປັນມອງໃຫຍ່ ແຕ່ຖ້າຖືກກໍຖືກປາໃຫຍ່ຫັ້ນແຫຼະ. ແຕ່ມື້ນີ້ເຊວກໍມາ ຂໍໃຫ້ FC ເນາະ ມາຕິດຕາມ ເປັນກຳລັງໃຈໃຫ້ກັບຊ່ອງສະບາຍເລີະ Channel ໃຫ້ແດ່ເດີ ເປັນຊ່ອງໃໝ່ນ້ອງໃໝ່ ຫາກະຕັ້ງໄດ້ເນາະ. ກໍຂໍໃຫ້ຕິດຕາມ ແລ້ວກໍກົດໄລກົດແຊ ຄອມເມັນແດ່ເດີ. ສຳລັບໄອ້ນັກຕົກປາເນາະ ນັກຕົກປາ ນັກຫາປາທັງຫຼາຍ ກໍຖ້າມີວິທີໃນການຫາປາ ໃນການຈັບປາແນວໃດ ກໍແນະນຳວິທີໃຫ້ແດ່ ຄອມເມັນບອກແດ່ວ່າ ໃສ່ມອງແບບໃດທີ່ມັນຈະໄດ້ປາຫັ້ນນະ ຫຼືວ່າໃສ່ເບັດບໍ່ ຫຼືວ່າຕົກເບັດໃສ່ເຫຍື່ອແບບໃດຫັ້ນນະ. FC ທັງຝັ່ງລາວເນາະ ຝັ່ງລາວຝັ່ງໄທກໍ ຖ້າມີວິທີດີໆ ກໍແນະນຳໃຫ້ກັບສະບາຍເລີະ Channel ໃຫ້ແດ່ເດີ. ຊິມາເຮັດປັບປຸງເບິ່ງວ່າຊິໄດ້ເຮັດແນວໃດຊິໄດ້ປາຫຼາຍຫັ້ນນະ. ກໍມື້ນີ້ເນາະ ມື້ນີ້ເຮົາມາຕິດຕາມເບິ່ງວ່າ ມາຢາມມອງກ່ອນ ມາຄົນດຽວ ດຽວຊິຕັ້ງກ້ອງໄວ້ຫັ້ນແຫຼະ ແລ້ວກໍລອຍເຂົ້າໄປ. ບ່ອນນີ້ເນາະ ທີ່ເຮົາໃສ່ມອງພຸ້ນນະ ອັນຂາວໆຫັ້ນຊິເປັນເຕົາມອງຂອງເຮົາເດີ ຂາວໆໄອ້ນອກ. ອັນນີ້ເປັນເຕົາມອງເນາະ ເຕົາມອງເຮົາໃສ່ປະໄວ້ມື້ວານ ຕອນແລງມື້ວານນີ້ ບໍ່ໄດ້ມາຢາມເທື່ອ. ແຕ່ນ້ຳກໍ ມື້ວານນີ້ນ້ຳແຫ້ງ ແຕ່ມື້ນີ້ຂຶ້ນໜ້ອຍໜຶ່ງເນາະ ກໍຂຶ້ນໆລົງໆຫັ້ນແຫຼະ ນ້ຳມັນບໍ່ຄ່ອຍມາດຕະຖານ ບໍ່ຄ່ອຍນັ້ນເທົ່າໃດ ປາກໍເລີຍບໍ່ຄ່ອຍຖືກ. ອັນນີ້ເປັນມອງນ້ອຍເນາະ ມອງນ້ອຍຢູ່ນີ້ ແລ້ວກໍມອງໃຫຍ່ຢູ່ພຸ້ນ ເຮົາລັດຄົກໄປພຸ້ນ ເປັນມອງໃຫຍ່ ມອງ 6 ເຊັນ. ດຽວມາຕິດຕາມເບິ່ງເນາະວ່າຊິຖືກປາບໍ່. ດຽວຊິເຂົ້າໄປເອົາກອງລົດນີ້ແຫຼະ ເຂົ້າໄປລອຍເບິ່ງ ເຂົ້າໄປຢາມເບິ່ງ ແລ້ວກໍເອົາເຊືອກ ກຽມເຊືອກເນາະ ໃສ່ປາໄດ້. ເອົາ ຂໍໃຫ້ໝານເດີ ແນວໃດກໍຂໍໃຫ້ໝານໄດ້ມື້ນີ້ນະ. ມາເດີ ລົງນ້ຳເດີ ລົງນ້ຳຂອງນຳກັນເດີ. ມື້ນີ້ມາຄົນດຽວເນາະ ທີມງານຕິດພາລະກິດບໍ່ໄດ້ມາ. ກໍກຽມອຸປະກອນ ອຸປະກອນມີຢາງລົດ ຢາງລົດໄວ້ ດຽວເຮົາລອຍໄປ ແລ້ວກໍໃສ່ເປັນເຊືອກເນາະ ເຊືອກຈັກໜ້ອຍເຮົາ ຖ້າປາມັນຖືກມອງ ເຮົາກໍເອົາເຊືອກນີ້ແຫຼະ ເປັນໂຕບ່ອນອັນເກັບປາເນາະ ເຮົາຊິເອົາປາມາເກັບເປັນເຊືອກ ແລ້ວກໍມັດຕິດກົງລົດນີ້ ດຽວຊິລອຍເຂົ້າໄປຢາມມອງ. ໂອ້ຍ ອາກາດເຢັນໆໜ້ອຍໜຶ່ງ ຕອນນີ້ກໍ 3 ໂມງ 3 ໂມງປາຍຕອນແລງເນາະ ບໍ່ຄ່ອຍໜາວສ່ຳໃດ ປະມານ 4-5 ໂມງນີ້ ອາກາດເລີ່ມເຢັນ ລົງນ້ຳກໍລຳບາກໜ້ອຍໜຶ່ງຫັ້ນແຫຼະ. ຊ່ວງມັນເປັນຊ່ວງໜ້າໜາວແດ່ເນາະ ຕອນເຊົ້າກໍປະມານ 12 ອົງສາຫັ້ນແຫຼະ ຄວາມໜາວ. ແຕ່ຕອນນີ້ເຮົາມາ ຕອນນີ້ກໍ 3 ໂມງ 10 ປາຍນາທີ ກຳລັງດີເນາະ ລົງນ້ຳບໍ່ໜາວ ແລ້ວກໍບໍ່ໜາວບໍ່ຮ້ອນສ່ຳໃດ ສ່ຳນີ້ແຫຼະດີ. ມາຢາມມອງນຳກັນເດີ ຕິດຕາມຊົມນຳກັນເດີ. ໂອ້ຍ ເຢັນ ອາກາດມັນເຢັນຈັງເລີຍນະເທີ. ຢູ່ໃສເນາະ ສາຍມອງນີ້. ໃຜເນາະຊິສົນໃຈ ເຄີຍຢາມມອງ. ມື້ວານນີ້ເຮົາໃສ່ມອງຢູ່ນີ້ມັນຖືກຫົກຫ້າໂຕໃດ໋ ເຮົາມາຢາມມອງມື້ວານນີ້. ຈາກຕົວນີ້ໄປຮອດບ່ອນນີ້ ບ່ອນໄມ້ເກາະນີ້ແຫຼະ ໄດ້ຫ້າໂຕ. ມື້ວານນີ້ໝານແຮງເນາະ ມື້ວານນີ້. ແຕ່ມື້ນີ້ບໍ່ຮູ້ວ່າຊິໝານບໍ່. ເອີຍ. ຫຍ້າເກາະ. ໂອ້ ຫຍ້າຈະຫຼາຍຫວາ. ອໍ ບໍ່ຖືກຈັກໂຕເທື່ອ ບໍ່ໄດ້. ໂອ້ ຄືບໍ່ໝານວ່າມື້ນີ້ວ່າ. ໂອ້ ປາກົດໂຕໜຶ່ງ ນີ້ເດີ ຖືກປາກົດໂຕໜຶ່ງເດີ. ວ່າຖືກກັນມື້ວານນີ້ ໜ້າຈະຖືກຕັ້ງແຕ່ຕອນແລງມື້ວານນີ້ແຫຼະ. ເບິ່ງນີ້ ຕົວປູກັດກິນເບິດຫົວມັນ. ເດີ ໝານປາກົດໂຕໜຶ່ງເດີ. ເຫັນບໍ່ ກ້ອງຢູ່ໃກ້ ບໍ່ມີມືກ້ອງເນາະ ຕັ້ງກ້ອງເອົາ ບໍ່ມີມືກ້ອງ ບໍ່ມີຄົນຖ່າຍໃຫ້. ປູອີກແລ້ວ ມອງອັນໃດມອງພາດຕະຫຼອດ ຕົວປູນີ້. ໂອ້ຍ ມາລະ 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 ຕະດຶງ ເກາະວະ ໝານໂຕໜຶ່ງແລ້ວເດີ. ນີ້ໜ້າຈະຖືກຕອນເຊົ້ານີ້ແຫຼະ ບໍ່ຕາຍເທື່ອ. ຖ້າຖືກຕອນແລງວັນນີ້ຕາຍແລ້ວປານະ. ອັນນີ້ຫາກະຖືກຕອນເຊົ້າ ປາຍັງເປັນໆ ຍັງລອຍຢູ່ເນາະ ມັນບໍ່ຕາຍ. ເປັນປາກົດນີ້ເດີ ໂຕໃຫຍ່ນີ້ 2 ນິ້ວພຸ້ນແຫຼະ. ຄວາມເປັນມອງ ມອງໃຫຍ່ ມອງ 3 ເຊັນ ຖືກປາ ຖືກປາໃຫຍ່. ໄດ້ແລ້ວສອງຕົວ. ໂອ້ ປູອີກແລ້ວ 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 ມອງຄັກອີກແລ້ວ. ປູຫຼາຍແທ້ນ້ຳຂອງນີ້. ຕຶງແບບພັນມອງຕະຫຼອດ ມອງຄັກຕະຫຼອດ. ໝານ ໝານ ໝານ. ມາເດີ ມື້ນີ້ເດີ ປາໃຫຍ່ ແທະ ຂອງແທ້ ຂອງແທ້ ຂອງແທ້. ຕະເກ ຕະເກ ອັນນີ້ເດີ ມອງດ່າງທຳອິດເນາະ ໄດ້ປາບູໂຕໜຶ່ງ ປາບູໂຕໃຫຍ່ໆນີ້ ໄດ້ປາບູນີ້ມອງຂາດເລີຍມື້ນີ້ນະ ເພາະວ່າມັນຖືກແລ້ວມັນວັ່ນໄປວັ່ນມາເນາະ ແລ້ວກໍໄດ້ປາກົດ ປາກົດໂຕໜຶ່ງ ແລ້ວກໍອັນນີ້ປາກົດນ້ອຍເນາະ ແລ້ວອັນນີ້ປາກົດໃຫຍ່ໂຕໜຶ່ງ ປາກົດນ້ອຍໂຕໜຶ່ງ ແລ້ວກໍໄດ້ປາບູ ແລ້ວກໍໄດ້ອັນປາສະກັງແດ່ ປາມັນແດ່ເນາະ ສາມໂຕ ກໍຄືມອງດ່າງນ້ອຍດ່າງທຳອິດນີ້ໄດ້ຢູ່ສີ່ ຫົກໂຕເນາະ ໄດ້ປາຫົກໂຕ ແລ້ວກໍໄດ້ຕົວປູອີກ ຕົວປູສາມໂຕ. ບໍ່ ຕົວປູຖືກນີ້ມອງຂາດຕະຫຼອດເນາະ ກໍຄືແບບວ່າບໍ່ຄ່ອຍດີຫັ້ນແຫຼະ ຖືກເພາະວ່າມັນ ຕີນມັນເນາະ ຕີນມັນເກາະ ມອງໄປໆມາໆ ຕີນມັນຂາດ ມອງຂາດເນາະ. ອັນນີ້ຕົວປູເດີ ມັນໄດ້ຢ່າງດຽວແຫຼະ ວິທີດຽວທີ່ເຮົາຈະແກະຕົວປູອອກຈາກມອງໄດ້ ກໍຄືເຮົາຫັກຂາມັນອອກເນາະ ຫັກຂາແລ້ວກໍຫັກໄອ້ກ້າມທີ່ມັນໜີບຫັ້ນນະ ຫັກຂາຫັກກ້າມມັນອອກ. ຖ້າເຮົາບໍ່ຫັກອອກນີ້ ເຮົາດຶງອອກມາມອງເຮົາຂາດໝົດ. ເພາະສະນັ້ນເຮົາກໍຕ້ອງຫັກອອກ. ຖືກຕົວປູສາມໂຕເນາະ ແລ້ວກໍໄດ້ປາຢູ່ຫົກໂຕ ເຈັດໂຕເນາະ ກໍຄືອັນນີ້ປານີ້ ປາໃຫຍ່ໆມື້ກີ້ນະ ປາບູເນາະ. ແຊບໆ ມື້ນີ້ນະ ຊິເຮັດເມນູຕົ້ມແຊບ ຕົ້ມຍຳ. ດຽວໄປເບິ່ງມອງດັງທີສອງເດີ ມອງດັງໃຫຍ່ ລັງ 6 ເຊັນ ມອງໃຫຍ່. ອັນນີ້ເປັນມອງນ້ອຍເນາະ ມອງ 3 ເຊັນ. ດຽວເຮົາໄປຕິດຕາມຊົມເບິ່ງອັນມອງໃຫຍ່ກ່ອນຢູ່ຝັ່ງພຸ້ນເນາະ. ດຽວເຮົາຊິຍ່າງໄປໜ້ອຍໜຶ່ງ ຕິດຕາມຊົມນຳກັນເດີ. ມາເດີ FC ທັງຫຼາຍເນາະ ພີ່ນ້ອງກອງກ້ອຍທັງຫຼາຍ ມາຢ້ຽມມອງຫຼັງທີສອງມື້ນີ້ນະ. ເມື່ອກີ້ຫຼັງທຳອິດເຮົາໄດ້ປາສ່ຳນີ້ລະ ຖືວ່າໂອເຄ ໝານຢູ່. ອັນນີ້ຈະເປັນດັງທີສອງເນາະ ມອງໃຫຍ່ ມອງ 6 ເຊັນ ມອງຕາຫົກຫັ້ນແຫຼະ. ຕິດຕາມຊົມເນາະ ວ່າຊິໄດ້ບໍ່ ຊິຖືກບໍ່. ອັນນີ້ເຮົາໃສ່ ໂອ້ ລັດໄປຮອດພຸ້ນລະ ຍາວ. ອັນນີ້ມອງນີ້ 50 ແມັດ ໃນຕົວເມື່ອກີ້ປະມານ 40 ແມັດເນາະ ລອງຍາວມັນ. ດຽວຊິມາຢາມມອງໃຫຍ່ເບິ່ງ ຊິໝານບໍ່ ຊິໝານບໍ່ ຕິດຕາມຊົມນຳກັນເດີ. ໂອ້ຍ ມັນຂາດ. ໂອ້ຍ ຂາດ ຂາດວ່າ. ຊິໝານບໍ່ນໍ ບໍ່ເຄີຍຢາມມອງ. ໂອ້ຍ ໄດ້ແຄ່ຕົວດຽວ. ໂອ້ຍ ບໍ່ໝານເລີຍມອງນີ້ ໄດ້ຕົວດຽວ ປາເສືອ. ໄມ່ໝານ ໄມ່ໝານ. ໄດ້ປາເສືອຕົວໜຶ່ງ ຖືກປາໄປຖືກ ຖືກແຕ່ຂີ້ເຫຍື້ອ. ນີ້ເດີຂີ້ເຫຍື້ອນີ້ ໄດ້ປາຂີ້ເຫຍື້ອ ສຸດໆເລີຍ ນ້ຳຂອງ. ຄັນເອົາໃສ່ຢູ່ເລິກມັນຖືກປຸຍເນາະ. ປາຊັອກເກີ. ແກະຂີ້ເຫຍື້ອອອກກ່ອນ. ນີ້ເດີ FC ທ່ານຜູ້ຊົມເນາະ ມອງໃຫຍ່ຖືກແຕ່ຕົວດຽວ ຄືປາຊັອກເກີເນາະ ປາຊັອກເກີ ປາດູດຝຸ່ນຫັ້ນແຫຼະ ປາດູດເນາະ. ເຮົາລາວເຮົາເອີ້ນວ່າປາເສືອ ວ່າພາສາໄທໜ້າຈະເປັນເອີ້ນວ່າປາຊັອກເກີ ຫຼືວ່າປາດູດ ດູດຝຸ່ນ ດູດຂີ້ຕົມເນາະ ຂີ້ຕົມຂີ້ດິນ. ໂອ້ ໃສ່ນ້ຳຂອງມັນ ເຂົ້າເສຍມັນເປັນແນວນີ້ແຫຼະ ມັນຖືກຂີ້ເຫຍື້ອຫຼາຍໂພດ ໃສ່ມອງຢູ່ ເຕັມແຕ່ຂີ້ເຫຍື້ອ ຂີ້ຄ້ານແກະ. ອີກຢ່າງໜຶ່ງເຮົາບໍ່ໄດ້ເອົາເຮືອມາເນາະ ເຮົາເອົາອັນຂອງລົດມາ ເອົາຂອງລົດມາ ເຮົາແກະຂີ້ເຫຍື້ອ ແກະອັນນີ້ທີ່ມັນຕິດມອງມັນກໍຍາກ ເຮົາກໍດຶງອອກມາ ມາແກະຢູ່ບົກ. ຖືວ່າເປັນມອງໃຫຍ່ ມອງນີ້ເປັນມອງໃຫຍ່ ມອງ 6 ເຊັນເນາະ ຖືກແຕ່ຕົວດຽວ ກໍຄືປາຊັອກເກີຫັ້ນແຫຼະ. ພາສາລາວເອີ້ນວ່າປາເສືອເນາະ ປາຕົວນີ້ ປາຊັອກເກີນີ້ເດີ ປາຊັອກເກີ ປາເສືອນີ້ ຖືກມອງ 6 ເຊັນ ຖືກມອງໃຫຍ່ ມອງ 6 ເຊັນເນາະ ໄດ້ຕົວດຽວ. ກໍດີທີ່ມອງນ້ອຍມັນຖືກຫຼາຍເນາະ ມື້ນີ້ກໍຖືວ່າບໍ່ເສຍຖ້ຽວ. ມອງໃຫຍ່ຖືກແຕ່ໜຶ່ງໂຕ ແລ້ວກໍຖືກໄອ້ຕົວປູອີກຕົວໜຶ່ງ ຕົວປູນີ້ບໍ່ພາດເລີຍ ບໍ່ຍອມ. ມອງໃຫຍ່ກໍຖືກ ມອງນ້ອຍກໍຖືກ ຖືກມອງອັນໃດນີ້ຂາດໝົດ ຕົວປູນະ. ອັນນີ້ເນາະ ພີ່ນ້ອງເນາະ ພີ່ນ້ອງ FC ທັງຫຼາຍກໍໃສ່ປູໃສ່ມອງ ໃສ່ເບັດໃສ່ມອງເນາະ ຫາປູຫາປາຢູ່ຕາມນ້ຳຂອງ ຕາມນ້ຳຫ້ວຍນີ້ແຫຼະ. ເປັນວິຖີຊີວິດແບບບ້ານໆ ຊີວິດບ້ານນອກ. ຕອນນີ້ກໍຖືວ່າມາຄົນດຽວເນາະ ທີມງານບໍ່ໄດ້ມານຳ ກໍເລີຍໃຊ້ແບບຕັ້ງກ້ອງຖ່າຍເອົາ. ແລ້ວກໍຜົນງານທີ່ໄດ້ມື້ນີ້ເດີ ຜົນງານເຮົາກໍ ນີ້ມອງດ່າງໃຫຍ່ ຖືກຂີ້ເຫຍື້ອ. ອັນນີ້ຂໍ້ເສຍຂອງເຮົາໃສ່ມອງຢູ່ນ້ຳຂອງແຫຼະ ຂີ້ເຫຍື້ອຫຼາຍໆ ກໍຄືບໍ່ຄືເຮົາໃສ່ໃນໜອງ ຢູ່ສະຢູ່ໜອງເນາະ. ກໍສຳລັບມື້ນີ້ເນາະ ທີ່ມາຢາມມອງເນາະ ກໍຜົນງານຄືທີ່ເຫັນຫັ້ນແຫຼະ ໄດ້ປາຢູ່ຫົກໂຕເນາະ ແລ້ວກໍປູອີກສາມໂຕ ສີ່ໂຕ. ປ້າ ປູນີ້ຍອມເລີຍ ຖືກທຸກງວດ ຖືກທຸກຕາເນາະ. ປ້າ ແຕ່ວ່າປູນ້ຳຂອງຊິໃຫຍ່ ໃຫຍ່ກວ່າປູນ້ຳຫ້ວຍ ເປັນປູໃຫຍ່ ປູສີເຫຼືອງຫັ້ນແຫຼະ. ແຕ່ມັນຖືກມອງກໍມອງຫຍຸ້ງໝົດ ຂາດໝົດ. ເພາະສະນັ້ນເຮົາກໍຕ້ອງໄດ້ປົດອອກຕະຫຼອດເນາະ ທຸກຄັ້ງທີ່ມັນຖືກເຮົາກໍປົດອອກ ຖ້າບໍ່ອອກ ບໍ່ດຶງອອກ ມອງເຮົາມັນກໍຊິຂາດເນາະ. ກໍມື້ນີ້ເນາະ ຜົນງານສ່ຳນີ້ແຫຼະ ກໍເປັນປານ້ຳຂອງເນາະ ປານ້ຳຈືດ ປານ້ຳຂອງ ເປັນປາບູທອງ ປາມັນ ປາສະກາງ ແລ້ວກໍປາກົດເນາະ ທີ່ໄດ້ມື້ນີ້ເນາະ ຈະເປັນມອງຕານ້ອຍ ແລ້ວກໍອັນນີ້ມອງທີ່ເຮົາມາຢາມຫຼັງສຸດທ້າຍເນາະ ເປັນມອງໃຫຍ່ ມອງ 6 ເຊັນ ແຕ່ຕົວດຽວນີ້ແຫຼະ ເປັນປາຊັອກເກີເນາະ ປາຊັອກເກີ ປາດູດຝຸ່ນ ກໍຖືວ່າເປັນປານ້ຳຂອງຄືກັນ ປາຊະນິດນ້ຳຂອງ ປານ້ຳຈືດ. ແລ້ວກໍຖືກຂີ້ເຫຍື້ອຫຼາຍໂພດເນາະ ມື້ນີ້ເຮົາຊິຍ້າຍບ່ອນໄປໃສ່ບ່ອນໃໝ່ ກໍປະມານແບບນີ້ແຫຼະເນາະ ເປັນວິຖີຊີວິດບ້ານເຮົາ. ຂໍຝາກກົດໄລກົດແຊໃຫ້ແດ່ເດີ ເປັນກຳລັງໃຈໃຫ້ກັບຊ່ອງສະບາຍເລີ Channel ໃຫ້ແດ່ ເປັນຊ່ອງໃໝ່ເນາະ ເປັນຊ່ອງນ້ອງໃໝ່ຫາກະຕັ້ງມາ ເປັນການແບ່ງປັນວິຖີຊີວິດແບບບ້ານໆ ບ້ານນອກເນາະ ໃຫ້ກັບ FC ທັງຫຼາຍເນາະ ໄດ້ຮັບຊົມ ຮັບຕິດຕາມກັນເນາະ. ກໍຂໍຝາກຊ່ອງແດ່ເດີ ແລ້ວກໍຄລິບໜ້າເນາະ ເທື່ອໜ້າກໍເຈີກັນໃໝ່ ຄລິບໃໝ່ເດີ. ຂອບໃຈເດີ ສະບາຍດີ ບາຍບາຍ.